ນີ້ອີກເປັນໂຄງການໜຶ່ງທີ່ນອນໃນພັດທະນາພື້ນຖານໂຄງລ່າງຂອງເມືອງ ນັ້ນກໍຄືການຂະຫຍາຍເສັ້ນທາງຈາກຕົວເມືອງອອກສູ່ຊົນນະບົດ ນັ້ນກໍຄືວຽກງານປັດໄຈຫຼັກຂອງການພັດທະນາພື້ນຖານໂຄງລ່າງ. ລາຍລະອຽດໂຄງການກໍ່ສ້າງຂົວຮູບແບບຝາຍນ້ຳລົ້ນຈະເປັນແບບໃດ ຈະຈັ່ງໃດ ບ່າວກີນ້ອຍຈະນຳພາພີ່ພານ້ອງລົງເລິກໃນການກໍ່ສ້າງຕົວຈິງເນາະພີ່ນ້ອງເນາະ. ເອົາ ມື້ນີ້ມາຫຼາກຫຼາຍ ພໍ່ແມ່ພີ່ນ້ອງເຮົາ ສີ່ໝູ່ບ້ານພີ່ນ້ອງເອີຍ ປະກອບສ່ວນທາງການຊີ້ນຳນຳພາຂອງພາກລັດຂັ້ນເທິງເນາະ. ໄປຕາມໆກັນພີ່ນ້ອງ ໄປ. ການກໍ່ສ້າງຂົວຮູບແບບຝາຍນ້ຳລົ້ນຢູ່ທີ່ບ້ານສຸຂຸມາຫາບ້ານລາດ ບ້ານໂພນ ບ້ານຜັກຕົບ ເມືອງສຸຂຸມາ ແຂວງຈຳປາສັກ ລາວໃຕ້. ໂຄງການດັ່ງກ່າວເປັນໂຄງການປະກອບສ່ວນທັງພາກລັດ ແລະ ປະຊາຊົນ ແລະ ທຸກໆພາກສ່ວນ ບໍ່ວ່າຈະເປັນວຽກງານສາສະໜາ, ບໍລິສັດ, ຫ້າງຮ້ານ, ຫົວໜ່ວຍຜູ້ປະກອບການ ແລະ ທຸກໆພາກສ່ວນຂະແໜງການທີ່ກ່ຽວຂ້ອງພີ່ນ້ອງເນາະ. ໂດຍສະເພາະແລະແມ່ນຊາວເມືອງສຸຂຸມາເຮົາ ໄດ້ປຸ້ມລຸມຈິດໃຈທາງດ້ານເຫື່ອແຮງ ແລະ ທຶນຮອນ ເຮັດໃຫ້ວຽກງານດັ່ງກ່າວເກີດຢ່າງເປັນຮູບປະທຳ ແຕ່ຍັງຂາດດ້ານວຽກງານທຶນຮອນ ຍັງບໍ່ທັນມີພຽງພໍ. ຖ້າເພື່ອນມະນຸດຮ່ວມຊາດຮ່ວມໂລກເຫັນຄລິບນີ້ແລ້ວ ຫວັງວ່າຈະໃຫ້ການປະກອບສ່ວນ ແລະ ຊ່ວຍເຫຼືອ ບໍ່ວ່າຈະເປັນການທາງດ້ານກົດໄລ ກົດແຊ ກົດຕິດຕາມ ແລະ ສິ່ງສຳຄັນ ດ້ານທຶນຮອນເດີພີ່ນ້ອງເດີ ຍັງບໍ່ທັນບໍ່ພຽງບໍ່ພໍເນາະ. ເອົາ ຈະລົງເລິກເຖິງຖອງການກໍ່ສ້າງພີ່ນ້ອງເອີຍ ລາຍລະອຽດຈະມາໃຫ້ມາເບິ່ງຕາມໆກັນ ພາບ ແລະ ບັນຍາກາດການກໍ່ສ້າງ ມີຄວາມເບີກບານຄຶກຄັກ ແລະ ເອົາໃຈໃສ່ຢ່າງເຕັມອົກເຕັມໃຈ ຢ່າງໃຈຈົດໃຈຈ່ອພີ່ນ້ອງເຮົາ. ໃສ່ພໍແລ້ວເນາະ. ໂອ້ ພີ່ນ້ອງເອີຍ ປະຊາຊົນເຮົາຫຼາຍ ມາກໜ້າຫຼາຍຕາເນາະ. ເພິ່ນຈະນຳໃຊ້ເຫຼັກມັດເປັນຄານ ມັດເປັນຄານ ມັດເປັນເສົາ. ຊ່ວງນີ້ຍັງຕີເຂົ້າແບບ ໂດຍລວມໆແລ້ວກໍກວມຢູ່ໃນ 10% ພີ່ນ້ອງເອີຍ. ໂຄງການເນາະ ດຳເນີນມາໄດ້ 7 ວັນພໍດີມື້ນີ້ພີ່ນ້ອງ 7 ວັນເນາະ. ເພາະວ່າອຸປະກອນເຮົາຊ່ວງນີ້ມັນກະ ການກໍ່ສ້າງຈະໄປພົບອຸປະສັກ ແລະ ຄວາມຫຍຸ້ງຍາກພີ່ນ້ອງເອີຍ ຊ່ວງຢູ່ໃນສະພາບສົງຄາມຕາເວັນອອກກາງ ສົ່ງຜົນກະທົບໃຫ້ລາຄານ້ຳມັນຂາດແຄນ. ສະນັ້ນແຫຼະ ວັດຖຸດິບອື່ນໆທີ່ການນຳໃຊ້ໃນຄັ້ງນີ້ກໍພົບຄວາມຫຍຸ້ງຍາກພີ່ນ້ອງເອີຍ ດ້ານທຶນຮອນມີຫຼາຍອັນເນາະ. ແຕ່ວ່າແນວໃດກໍແນວ ຕ້ອງໄດ້ສູ້ຊົນບຸກບືນໃຫ້ວຽກງານດັ່ງກ່າວໄປສຳເລັດໄປດ້ວຍດີພີ່ນ້ອງ. ອັນນັ້ນການຊີ້ນຳນຳພາຂອງຄະນະພັກຂັ້ນເທິງເພິ່ນພີ່ນ້ອງເອີຍ ໃຫ້ຄວາມໃກ້ຊິດຕິດແທດ ນັບແຕ່ມື້ລົງວາງເສົາຕໍມໍເນາະ. ຕ້ອງໄດ້ຢູ່ເປັນປະຈຳ ເພາະວ່າວິຊາການເພິ່ນຕ້ອງໄດ້ຊີ້ນຳຕະຫຼອດ ນັບແຕ່ເຫຼັກ ນັບແຕ່ລວດເສັ້ນໜຶ່ງ ມັດຈັ່ງໃດ ທີ່ຫ່າງສ່ຳໃດພີ່ນ້ອງ ຕ້ອງໄດ້ພິຖີພິຖັນລົງລາຍລະອຽດຢ່າງຖີ່ຖ້ວນເນາະ. ອັນນີ້ໄດ້ພາບບັນຍາກາດລົດເພິ່ນຂ້າມຫ້ວຍເດີພີ່ນ້ອງເດີ. ອັນນີ້ລົດເຂົາຈະໄປສົ່ງໂຕະສົ່ງຕັ່ງ ດັ່ງພາບທີ່ເຫັນ ມີຄວາມຈຳເປັນ ມີຄວາມລຳບາກໃນການນຳໃຊ້ເສັ້ນທາງດັ່ງກ່າວ. ປະຊາຊົນສາມສີ່ບ້ານຝັ່ງຫ້ວຍເບື້ອງນັ້ນ ພາຍໃຕ້ການຊີ້ນຳຂອງພັກລັດຂັ້ນເທິງ ໃຫ້ຄວາມໝາຍຄວາມສຳຄັນໃນໄລຍະຜ່ານມາ ເຖິງວ່າມາໃນມື້ນີ້ ຈຶ່ງໄດ້ມີທຶນມີຮອນຈາກຫຼາຍພາກສ່ວນ ບໍ່ວ່າເປັນການລະດົມທຶນທາງດ້ານກຳລັງແຮງ ກຳລັງຊັບ ກຳລັງພໍ່ແມ່ປະຊາຊົນເຮົາ. ແຕ່ລະວັນຈະມີພະອາຈານໃຫຍ່ເນາະ ໂດຍສະເພາະພະອາຈານຄຳຜົນ ເກດຮັກສາ ຜູ້ເພິ່ນເປັນວຽກງານສາສະໜາ ເປັນປະມຸກ ນັ່ງຢູ່ໃນຜາມດັ່ງກ່າວ ແຕ່ລະມື້ແຕ່ລະວັນເນາະ ພະອາຈານເພິ່ນຈະມານັ່ງເປັນປະມຸກ ໃຫ້ຄວາມໝາຍຄວາມສຳຄັນ ເປັນວຽກງານປຸ້ມລຸມທາງດ້ານ ແນວຄິດທາງດ້ານທຶນຮອນ ພາຍໃຕ້ການຊີ້ນຳຂອງຄະນະພັກລັດຂັ້ນເທິງ ຢ່າງສອດຄ່ອງເນາະ. ພໍ່ອອກແມ່ຕົ້ນກໍຈະໄດ້ມາຈັງຫັນວັນເພນ ເພື່ອອາໄສອາຫານດັ່ງກ່າວເປັນການສະໜອງກຳລັງແຮງຂອງກຳມະກອນ ຂອງພໍ່ແມ່ພີ່ນ້ອງເຮົາ ຜູ້ທີ່ມາກໍ່ສ້າງໃນຄັ້ງນີ້ເນາະ. ຈະເປັນພາບບັນຍາກາດແບບນີ້ທຸກມື້ທຸກມື້ ພີ່ນ້ອງເອີຍ. ເດ້ ແມ່ໃຫຍ່ເຮົາ ເບິ່ງ ຊິຖາມແມ່ໃຫຍ່ກ່ອນໜ້ອຍໜຶ່ງ. ສະບາຍດີແມ່ໃຫຍ່. ສະບາຍດີ. ໂອ້ ແມ່ໃຫຍ່ໄດ້ຫຍັງມາເພນມື້ນີ້? ແກງປາຄໍ່. ໂອ້ ພີ່ນ້ອງ ເອີຍ ແກງປາຄໍ່ໂຫຼ ແກງປາຄໍ່ໂຫຼ ນັ້ນ ແກງປາຄໍ່ໂຫຼ ໃສ່ໄຂ່ມົດແດງບໍ່ ຈະໄດ້ນີ້? ບໍ່ ໃສ່ໝາກເລັ່ນ. ໂອ້ ແກງປາຄໍ່ໂຫຼ ໃສ່ໝາກເລັ່ນ ປາຄໍ່ໜອງ ພີ່ນ້ອງ. ອັນນີ້ກໍຄືແມ່ໃຫຍ່ເຮົາມາ ຈັ່ງມາເພນເນາະ ເພື່ອເປັນການ ພາຍຫຼັງອາຈານເພິ່ນສັນແລ້ວ. ຕັ້ງຂະປຸ້ນແດ່ ຕັ້ງຂະປຸ້ນແດ່ ຕັ້ງຂະປຸ້ນແດ່. ໂອ້ ເບິ່ງອາຫານຂອງກິນພີ່ນ້ອງ ໂອ້ ມາກໜາຫຼາຍອັນເນາະ ຂອງກິນຫຼາຍ ຂອງກິນຫຼາຍພີ່ນ້ອງ. ເດ້ ອາຈານພີ່ນ້ອງເອີຍ ອາຈານໃຫຍ່ ອາຈານຄຳພົນເຮົາ ແລ້ວກະພໍ່ໃຫຍ່ເພັງ ຜູ້ເພິ່ນເປັນຂົວຕໍ່ເນາະ. ມື້ອື່ນມື້ຮືເພິ່ນກໍຈະໄດ້ເຊີນຊວນທັງກອງຜ້າປ່າ ຜ້າປ່າມາແຕ່ໄທເນາະ. ໂອ້ ຜ້າປ່າມາແຕ່ໄທ ຜ້າປ່າມາແຕ່ໄທ ຈະໄດ້ມາປະກອບສ່ວນທຶນຮອນໃນການກໍ່ສ້າງຂົວໃນຄັ້ງນີ້ ເພື່ອໃຫ້ເປັນຮູບປະທຳ ເປັນຮູບເປັນຮ່າງ ແລະ ໃຫ້ສຳເລັດໄປໂດຍດີເນາະພີ່ນ້ອງເນາະ. ເອົາ ເລື່ອນມາທຸກຄົນເນາະ FC ເພື່ອນມະນຸດຮ່ວມຊາດ ມະນຸດຮ່ວມໂລກ ເຫັນຄລິບນີ້ແລ້ວກໍຢ່າລືມເນາະພີ່ນ້ອງເນາະ ໃຫ້ການປະກອບສ່ວນ ບໍ່ວ່າທັງເປັນດ້ານທຶນຮອນ ໂດຍການກົດໄລກົດແຊ ສິ່ງສຳຄັນກໍແມ່ນທຶນແມ່ນຮອນເດີພີ່ນ້ອງເດີ ເພາະວ່າທຶນຮອນເຮົາກໍຍັງບໍ່ທັນພຽງທັນພໍ. ຫວັງວ່າຄົນລາວຊາວພຸດ ແລະ ໃນທົ່ວໂລກເນາະ ເຫັນຄລິບນີ້ແລ້ວຈະໃຫ້ຄວາມໝາຍຄວາມສຳຄັນ ໃຫ້ການປຸ້ມລຸມ ໃຫ້ການຊ່ວຍເຫຼືອເຊິ່ງກັນແລະກັນ ເພື່ອເຮັດໃຫ້ການກໍ່ສ້າງຂົວໃນຄັ້ງນີ້ສຳເລັດໄປດ້ວຍດີເນາະພີ່ນ້ອງເນາະ. ຄລິບນີ້ກໍມີສ່ຳນີ້ພີ່ນ້ອງເອີຍ ເລື່ອນມາກໍຢ່າລືມສົ່ງກຳລັງແຮງໃຈ ຜູ້ເຮັດຄລິບ ຜູ້ເວົ້າແວະ ແວະ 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 ຂອງບ່າວກີນ້ອຍເດີພີ່ນ້ອງເດີ. ຂໍຂອບອົກຂອບໃຈທຸກຄົນ ໂຊກດີ.